ແຕ່ວ່າສາມມື້ນີ້ຮັບປະກັນແລ້ວ ນີ້ພີ່ນ້ອງ ຫຼືວ່າຈິລໍ ມັນກັດກິນ. ເບິ່ງ ເຊັກເບິ່ງໃນຍ້ອນຫຍັງມັນຈຶ່ງຕາຍ. ກູຕັດນີ້ຊາວພະມ້າກັນເຫິງ ເອົາມາ ເອົາ ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເນາະ. ກະມາພົບມາພໍ້ກັບບ່າວຕູນເຊັ່ນເກົ່າເຊັ່ນເຄີຍເດີພີ່ນ້ອງ. ສຳລັບ EP ນີ້ກະມາເຈີກັນຢູ່ສວນພີ່ນ້ອງເອີຍ. ພໍດີບ່າວຕູນກະກັບໄປກັບມາ ກັບໄປກັບມາ ເລາະສວນ ເລາະບ້ານ ເລາະທ່າແຕງ ພີ່ນ້ອງເນາະ. ພໍດີມາສວນມາເບິ່ງວ່າ ທາງທີມງານນ້ອງຍິງເຮົາ ພໍ່ໆແມ່ໆ ເອື້ອຍໆປ້າໆ ເພິ່ນໄດ້ເສຍຫຍ້າຮອດໃສແລ້ວ. ບ່າວຕູນກໍຍັງບໍ່ທັນໄດ້ຂຶ້ນໄປເບິ່ງ. ຕອນນີ້ມາຢູ່ໜ້າຖຽງ ຢູ່ຖຽງບ່າວຕູນມາສ້າງຕອນນັ້ນຫັ້ນ ຖຽງກັບນ້ອງໆມາສ້າງ. ພໍດີບ່າວຕູນແຊັດຫາ ໂທຫານ້ອງບອງ ຖາມວ່າຊິມາແລ້ວບໍ່ ແຕ່ໂຮງໝໍຫັ້ນ ພີ່ນ້ອງເພິ່ນວ່າຍັງ ເພາະວ່າມັນກຳລັງກວດເພິ່ນວ່າ ເພາະວ່າຄົນຫຼາຍເພິ່ນວ່ານະ ເພາະວ່າຄົນຫຼາຍກໍເລີຍວ່າມັນຊ້າເນາະ. ແລ້ວກໍຕາມທີ່ບ່າວຕູນໄດ້ເບິ່ງນຳຄລິບ ກະທີມງານໄປຮອດພຸ້ນກະ 11 ໂມງ. ໂອ້ ສະແດງວ່າບ່າວເຈັບຂັບລົດຊ້າແລ້ວເດ້ ບໍ່ໄດ້ຂັບໄວພີ່ນ້ອງເອີຍ ບໍ່ໄດ້ຂັບໄວ ຕັ້ງແຕ່ນີ້ຮອດເຊກອງ. ພໍດີທາງພະນັກງານເພິ່ນພັກຜ່ອນພີ່ນ້ອງ ກໍເລີຍບໍ່ໄດ້ກວດ. ບັດນີ້ຊຳຊາເຂົ້າວຽກກໍຈະແມ່ນ 1 ໂມງ. ບັດກວດນີ້ກໍຄົນຫຼາຍ ນ້ອງບອງວ່າ ບ່າວຕູນແຊັດຫາເມື່ອກີ້ນີ້. ເອີຍ ຢູ່ບໍ່ມ່ວນອີ່ຫຼີເນາະ. ໄປພີ່ນ້ອງ ໄປເບິ່ງອັນຜົນງານວ່າຮອດໃສແລ້ວພີ່ນ້ອງເອີຍ. ໄປເບິ່ງຜົນງານຂອງບັນດາແມ່ໆ ເອື້ອຍໆ ນ້ອງໆເພິ່ນ ຮອດໃສແລ້ວພີ່ນ້ອງເອີຍ. ໄປ ນີ້ ຝົນບໍ່ໄດ້ຕົກຊ້ຳຢູ່ນີ້ພີ່ນ້ອງເອີຍ. ທ່າແຕງບາງຢ່າງນີ້ຕົກ. ນີ້ ບ່າວຕູນກໍຍັງບໍ່ທັນໄດ້ຂຶ້ນໄປເບິ່ງວ່າຮອດໃສ. ໂອ້ໂທ້ ສອງມື້ນີ້ບໍ່ແລ້ວ ຫຍ້າອັນນີ້ ປະມານສາມມື້ ຄິດວ່າປະມານສາມມື້ນີ້ແລ້ວພີ່ນ້ອງເນາະ. ນີ້ ທຳອິດນີ້ເພິ່ນເສຍແຕ່ລຸ່ມນີ້ສ່ຳນີ້ພີ່ນ້ອງເນາະ ສ່ຳນີ້. ແລ້ວກໍມານີ້ມັນຮົກພີ່ນ້ອງເອີຍ ມັນຮົກແລ້ວກໍຫຍັບໄປພຸ້ນ. ສາມມື້ນີ້ບໍ່ຮູ້ວ່າຈະແລ້ວຫຼືບໍ່ເນາະ. ສອງມື້ນີ້ ແຕ່ວ່າສາມມື້ນີ້ຮັບປະກັນແລ້ວ ນີ້ພີ່ນ້ອງ. ຫຼັງຈາກເສຍຫຍ້າແລ້ວກໍເຫັນກົກກາເຟເລີຍບາດນີ້ ພີ້. ນີ້ ຫຼັງຈາກແປ້ນແບບນີ້ກໍເຫັນເລີຍ. ກໍຖືວ່າປະມານນີ້ແຫຼະຜົນງານເພິ່ນເນາະ ຄົນ 10 ຄົນພີ່ນ້ອງເອີຍ. ມີແຕ່ວ່າມື້ອື່ນ ຢູ່ໃສ? ແມ່ວ່າມັນຕາຍພີ່ນ້ອງ ມັນຕາຍ. ໂອ້ ແຕ່ວ່າເຂດນີ້ກໍງາມຢູ່ນີ້ ກົກກາເຟ. ຕາຍກະປູກໃໝ່ພີ່ນ້ອງ ເພາະວ່າເບ້ຍເຮົາກໍຍັງຢູ່. ເຫັນເລີຍບາດນີ້. ຕອນບໍ່ທັນໄດ້ເສຍນີ້ບໍ່ເຫັນຮອດກົກກາເຟ, ບັດເສຍແລ້ວນີ້ເຫັນເລີຍກົກກາເຟ. ນີ້ ແຕ່ ມັນກໍຫຼາຍຢູ່ ກົກໂຕມັນຊິຕາຍຄືຈັ່ງຊີ້ ກໍຕ້ອງໄດ້ປ່ຽນ ນີ້. ມົວກັນ ຢູ່ນີ້ບໍ່? ກົກຕາຍ ໄວ້ມັນຕາຍຕິ ບໍ່ໄດ້ປູກຕິ ຫັ້ນ ຫວ່າງນີ້ບໍ່ໄດ້ປູກ. ແກຣມມັນຕະເປີກະ ສະແປ ນີ້ມັນຕາຍພີ່ນ້ອງ ມັນຫັກ ຊິແມ່ນຈິງຫຼີດບໍ່ ຫຼືວ່າຈິລໍ ມັນກັດກິນ. ຮະ? ຈິລໍ ຈິລໍ. ມື້ນີ້ຮອດນີ້ກະໂອເຄລະ ແຕ່ວ່າຄືຊິບໍ່ຮອດດອກພີ່ນ້ອງເອີຍ ຕາມເບິ່ງນີ້ ນີ້ກະຊິຄ່ຳແລ້ວ. ນີ້ ຈ້ະ ຈົນແຫ້ງເລີຍ. ງາມແຕ່ຫຍ້າ ກາເຟບໍ່ຢາກງາມປານໃດ ງາມບາງກົກ ຄືກົກນີ້ກໍໂອເຄແລ້ວນີ້. ທຸກເລື່ອງທຸກລາວ ນີ້. ກໍມີກົກງາມແດ່ ກົກບໍ່ງາມແດ່. ເອີຍ ຄືຈັ່ງຊີ້ນີ້ໂອເຄແລ້ວເດ້ ສີນີ້ງາມແລ້ວ. ຜູ້ໃດທີ່ເຮັດກາເຟນີ້ໜ້າຈະເຂົ້າໃຈດີຢູ່. ທີ່ຈິງນີ້ກາເຟທຸກຄຸ້ມທີ່ເຮົາຂຸດແລ້ວກໍປູກນີ້ ມັນບໍ່ໄດ້ງາມທຸກຄຸ້ມໃດ ແລ້ວກໍບໍ່ໄດ້ກາຣັນຕີວ່າມັນຊິບໍ່ຕາຍ. ມັນກໍຕ້ອງຕາຍພີ່ນ້ອງ. ນີ້ ເບິ່ງທາງນີ້ກໍ ນີ້ ງາມ ຕົວນີ້ງາມແລ້ວ. ຄັນຝົນບໍ່ຕົກ ເປັນຫ່ວງຢູ່. ຝົນຕົກນີ້ກໍໂອເຄ ແຕ່ວ່າດິນຍັງຊື້ນຢູ່ນີ້. ນີ້ກໍ 3-4 ມື້ແລ້ວ ຝົນບໍ່ໄດ້ຕົກ. ຕັ້ງແຕ່ເລີ່ມເຮັດເຮືອນ ຝົນບໍ່ຕົກ ກໍດີຄືກັນພີ່ນ້ອງ ບໍ່ຕ້ອງຕົກຊ່ວງນີ້. ຊ່ວງນີ້ເສຍຫຍ້າ ໃຫ້ຫຍ້າຕາຍກ່ອນ ແລ້ວກໍຝົນຈຶ່ງຕົກ. ຄັນຕົກຕັ້ງແຕ່ຊ່ວງນີ້ນີ້ ພໍດີຫຍ້າບໍ່ທັນໄດ້ຕາຍ ຕົກກ່ອນ. ດຽວມາເບິ່ງທາງນີ້ກ່ອນ. ນີ້ ເພາະວ່າສວນນີ້ເປັນປ່ານະພີ່ນ້ອງເອີຍ. ຖ້າເຮົາປູກປີໜ້ານີ້ໂອເຄ ປີໜ້າ ເພາະວ່າຫຍັງ ປີໜ້ານີ້ໃຫ້ກົກຫຍ້ານີ້ມັນສູງເລີຍ ປີໜ້າຈຶ່ງເສຍ ເສຍແລ້ວກໍຈູດ ຈູດແລ້ວກໍດິນມັນຈະງາມບາດນີ້. ໂອ້ໂທ້ RIP ແລ້ວ ກົກກາເຟນີ້ ເບິ່ງຊິເຊັກເບິ່ງໃນຍ້ອນຫຍັງມັນຈຶ່ງຕາຍ. ປາດ ຂະໜາດກາເຟທົ່ງເດ້ຍັງຕາຍ. ຕາຍແລ້ວພີ່ນ້ອງນະ ກົກອັນນີ້ບໍ່ເຫຼືອ ບໍ່ລອດ. ດຽວບ່າວຕູນໄປເອົາເບຍກາແຟກ່ອນ ແລ້ວກະມາເລາະແທນອັນນີ້ພີ່ນ້ອງເນາະ. ໄປ ໄປເອົາເບຍກາແຟ. ໂອ້ ເບຍນີ້ກະບໍ່ມີໃຜມາດູແລຢູ່ນີ້ ບໍ່ຮູ້ຊິລອດຫຼືບໍ່ພີ່ນ້ອງເອີຍ ເບຍນີ້ນະ. ຄັນຝົນບໍ່ຕົກນີ້ ໂອ້ ມີໂອກາດຕາຍເດ້ພີ່ນ້ອງເອີຍ ເບຍກາແຟເຮົານີ້ ນີ້. ໄປ. ນີ້ ປູກແຖມຢູ່ນີ້ພີ່ນ້ອງ. ໂອ້ໂຈ ໂອ້ໂຈ ເຫັນນະ. ຊິລອດບໍ່? ນີ້ ເປັນນ້ຳຫີນນີ້ບໍ່ ມັນຕາຍເນາະ. ຂຸດຫີນອອກກ່ອນໜ້ອຍໜຶ່ງ. ອີຕົ້ນກົກກາແຟ. ໂອເຄ ບາດນີ້ ບໍ່ມີປຸຍ. ນີ້ ຮຽບຮ້ອຍພີ່ນ້ອງເອີຍ. ກົກນີ້ກະ ອ້າວ ຫົວມັນ ຫົວມັນຈະໄປທາງໃດ? ຢ່າລະ ມັນມີແຕກຢູ່ ແຕກໜໍ່ຢູ່ນີ້. ໄປ ໄປເບິ່ງກົກຕໍ່ໄປ ຖ້າກົກໃດມັນຊິຕາຍອີ່ຫຼີລໍ. ເອົາ ເມື່ອຍກໍພັກຜ່ອນເດີ. ໂມງ ໂມງເລີກ ໂມງ ໂມງ 4 ໂມງ. ເອົາ ເລີກເມືອພັກຜ່ອນ ຄັນ 4 ໂມງ ຮອດໂມງແລ້ວ. ນີ້ ພໍດີ ປາໂທ້ ເມກໝອກກຳລັງມາພຸ້ນ ພຸ້ນ ຢູ່ຕີນພູພຸ້ນພີ່ນ້ອງເອີຍ. ໂອ້ ຫຼາຍກົກອີ່ຫຼີ ໂຕມັນຊິຕາຍ. ດຽວໄປເບິ່ງທາງນັ້ນ ບ່ອນທີ່ແມ່ເວົ້າມື້ກີ້ນີ້. ໄປພັກຜ່ອນ ໄປພັກຜ່ອນ. ກໍມຶງໄປໃຫ້ຕອມງວຍເຈັດ ໄປເຕີມເລີຍ ໄປໃສ່ເລີຍນະ. ຍັງໄວ້ຈ້າ. ໄປເລີຍ ໄປ ເຮົາ ນ້ຳຍັງໄວ້ຈ້າລະ ຈ້າເລີຍ ເອລປຣະ. ຄັນຍັງຊິມາມື້ອື່ນກະຮັບເງິນມື້ອື່ນເລີຍ ບາດດຽວເລີຍ. ແຕ່ວ່າຄັນຊິມາແຕ່ມື້ນີ້ກະຊິຈ່າຍແຕ່ມື້ນີ້. ຍັງໄວ້ ຂ້ອຍບໍ່ຮັບປະກັນເດີ ຂ້ອຍທັນໂລກ. ບໍ່ມີດອກ ບໍ່ກ່ຽວດອກ. ມາ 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 ມາຊ່ອຍ ມາຊ່ອຍ. ໂອ້ຍ ໃນກໍລະນີຈຳເປັນແບບນັ້ນກະມາບອກ. ຄັນຈຳເປັນເຈັບເປັນກະບໍ່ມາ. 3 ມື້ 3 ມື້ກໍໄດ້ແລ້ວ. ສະໜູເຢ ໄດ້ຜູ້ສາວລາວ. ບອກຜົວມາແດ່ເດີ ມື້ອື່ນເດີ. ບໍ່ມີດອກເສຍຫຍ້າ. ເອົາ ມື້ອື່ນດຳເນີນຕໍ່ພີ່ນ້ອງເອີຍ. ມາເອີກະໂກະເດີ ໄງກະແມ່ນວ່າຍັງຈອກະເປ ກູຈ່າຍເລີຍພະ ຫຼືມື້ອື່ນກໍຍັງຊິມາ ແຕ່ວ່າຢາກໃຊ້ເງິນເລີຍ ຢາກຊື້ເກືອແປ້ງນົວກໍບອກ ຢາກຊື້ບັດໂທຫາຜູ້ບ່າວບໍ່ ຈັ່ງຊີ້. ມາລອສູ້ເອົາມາ ເຮົາມັນເຫັນວ່າອີເກນ ເສັງເອ ອີເກນ ມາລອສູ້ ມັນເຫັນວ່າ ມາລອສູ້ ແຮງເດ້ ແດງເນາະ. ສະແດງວ່າອາມາຍກັນເນາະ ກະແປວ່າແດງເຕີຍ ວ່າເລີ ຮັບເງິນບາດດຽວເລີຍ ມື້ອື່ນເລີຍ. ໂດຍ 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 ເຂົ້າໃຈ ເຂົ້າໃຈ ຂອບໃຈຫຼາຍໆ. ສ່ຳນີ້ກໍຂອບອົກຂອບໃຈທີ່ມາຊ່ອຍ. ພໍດີຖາມມັນ ຖາມພີ່ນ້ອງວ່າມື້ອື່ນຍັງຊິມາບໍ່? ຄັນມາກໍມາຮັບເງິນມື້ອື່ນບາດດຽວເລີຍ ແຕ່ວ່າຄັນບໍ່ມາກໍຊິຈ່າຍມື້ນີ້. ພໍດີຮອດ ໂມງເລີກວຽກແລ້ວພີ່ນ້ອງເອີຍ. ຕອນນີ້ເວລາປະມານ 4 ໂມງ 4 ໂມງບໍ່? 4 ໂມງປາຍ 11 4 ໂມງປາຍ 11 ແລ້ວພີ່ນ້ອງເອີຍ. ໄປເມືອພັກຜ່ອນແຮ່ງໄກນີ້ກະ ຢ່າມັນມືດມັນຄ່ຳ. ມື້ອື່ນໄປປ່າ. ກະປະມານນີ້ແຫຼະພີ່ນ້ອງເນາະ ທາງທີມງານໄດ້ເສຍຫຍ້າກະປະມານນີ້. ປາໂທ້ ນີ້ ທາງນີ້ນີ້ເສຍແລ້ວພີ່ນ້ອງເອີຍ ຍັງແຕ່ທາງນັ້ນ ມື້ດຽວນີ້ ຍັງອີກມື້ໜຶ່ງບໍ່ແລ້ວ ມັນຊິຊ້າ ສາມເຂດນີ້ມັນຊິຊ້າພີ່ນ້ອງນີ້ ເພາະວ່າຫຍ້າມັນໜາ. ນີ້ ມັນຫັກ ເສຍດາຍເດ້ ກົກງາມ ແຕ່ວ່າຫັກ ແຕ່ວ່າໄດ້ປູກໃໝ່ແລ້ວ. ພຸ້ນ ແມ່ກຳລັງຂຸດ ຂຸດ ຂຸດປູກຢູ່. ອາໝໍກະໂກ້ຢູ່ວ່າລະມືກະ ໄປປູກບ່ອນທີ່ແມ່ວ່າມັນຕາຍ ຕາຍ. ຕຸນກໍລືມເບິ່ງພີ່ນ້ອງ ເພາະວ່າມັນມີບາງຄຸ້ມ ບາງຄຸ້ມນີ້ກໍ ບາງຄຸ້ມແລ້ວມັນບໍ່ເລິກ. ແຊະອີ່ແມ່ນຫຍັງ ແຊະອີ່ແມ່ນຫຍັງ. ຢືມ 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 ມາເດັ່ງຈອດ ເດັ່ງຫ້ອຍເດີຍ ຈົກກັນບໍ່. ເຊີ ເຊີ ເຊີ. ໂອ້ຍ ໂຕ ໂຕ ໂຕໝູດ. ນີ້ມັນຕາຍພີ່ນ້ອງເອີຍ ນີ້ມັນຕາຍແລ້ວ ຕາຍ. ໂອ້ ໃສ່ປຸຍຫຼາຍໂພດບໍ່ ມັນຈຶ່ງຕາຍ. ຢ່າເອົາ ນອກໃສ່ເອົາ ມັນໄມ່ໄປເຫຼືອເຮົາ ຢ່າຈະມານີ້ ເຮົາຈາ. ໂອ້ ໃສ່ ຈິລໍກິນ ກໍມັນຕາຍນີ້. ອູ້ ພີ່ນ້ອງເອີຍ ຮາກນີ້ໄປເບິດ ຈິລໍກິນ. ພຸ້ນ ທາງພຸ້ນນີ້ ສະຕາດລົດແລ້ວ ນີ້. ອັນນີ້ຄື ກໍມຶງເຈາະເຮົາກະ ອາມາກະໂດແຈກໃຫ້ມັນເປັນລະ ເອີຍ. ອັນນີ້ຄືແມ່ຂອງເອື້ອຍໄພ້ເດີພີ່ນ້ອງເດີ ຜູ້ນີ້ແມ່ຂອງເອື້ອຍໄພ້ ນີ້ແມ່ມາປູກຢູ່ນີ້. ປະຕູນກໍບໍ່ໄດ້ສັງເກດຢູ່ນີ້ ເພາະວ່າບໍ່ເຫັນ ຈົນຕາຍຊ້ຳ ນີ້. ກົກຕາຍຫຼາຍ. ກະເລີຍເຈາະ ນີ້ ແຕ່ວ່າທາງນີ້ກະເສຍລຽບຮ້ອຍ ນີ້ພີ່ນ້ອງເອີຍ. ແບບນີ້ນີ້ຄືຢູ່ເປັນສວນຢູ່ແບບນີ້ ແບບນີ້ຄືຢູ່ເປັນສວນເປັນຫຍັງ. ດອກງ່າຍຢູ່ນອກກະງ່າຍຢູ່ ໃນດິນແດນ ໃຜຊິປູກຢູ່ແດນ. ພຸ້ນ ແມ່ມາສັງເກດ ມາສັງເກດເບິ່ງສວນລູກຊາຍກັບລູກໃພ້ເປັນແນວໃດ ມັນຄືກັນບໍ່ກັບສວນເພິ່ນຢູ່ເຮືອນ. ໂອ້ຍ ຊິລໍນະ ໄປກິນນະພີ່ນ້ອງເອີຍ ຄືຈັ່ງຊີ້ນະ. ນີ້ຕົ້ນກາແຟ ນີ້ຕົ້ນກາເຟ. ຊົນນະບົດ ມີກົກຢູ່ເທິງພີ່ນ້ອງ ບ່າວຕູນເຫັນມື້ເຊົ້ານີ້ ດຽວຊິໄປປ່ຽນ. ນີ້ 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 ນີ້. ມັນຫັກພີ່ນ້ອງ ໂຕນີ້ນີ້ ກໍມັນຕາຍນີ້ນີ້ ມັນຫັກ. ເອົາອອກແລ້ວກໍໃສ່ໃໝ່. ໂອ້ ຮາກກຳລັງດີພີ່ນ້ອງເນາະ. ເອີຍ ເສຍດາຍເດ້ເນາະ ຮາກກຳລັງດີ. ແທນໃໝ່ ບໍ່ເປັນຫຍັງພີ່ນ້ອງ. ນີ້ ອັນນີ້ກໍຮາກກຳລັງອອກຄືກັນນີ້. ນີ້ ຮຽບຮ້ອຍ. ພຸ້ນ ໃຫ້ເຂົາເຈົ້າເມືອກ່ອນເລີຍພີ່ນ້ອງເອີຍ. ແປນເອນເລີຍເອີ ຊິເອົາເລີຍບໍ່? ເອີ ເດີງ ເດີງ ມັນກໍຈະປັດຈາກລົດ. ຕະປັດໄດ້ຈາກລົດເດີ ອວສ. ມອດກ່ອນ ມອດກ່ອນ. ໄປດົກດ້ວຍ ພົງຈະກອງເດີ. ດ້ວຍໄປເດັກ ເອົາຈະກອງເນາະ ເດີ ໄມ່ເສຍ. ບາງຄົນວ່າຢາກເອົາແລ້ວກໍຊື້ນ້ຳນົມໃຫ້ລູກ ບາງຄົນວ່າຢາກຊື້ເລກ ພີ່ນ້ອງ ຫວັງລວຍ. ເອົາຈະໃກ້ໆນີ້ ໃກ້ໆນີ້ ມາຈະ ຫາງ່າຍນີ້ ອັນເອເລີຍ. ຈ່າຍເລີຍ ຈ່າຍດັງລະ. ແຕ່ງໃຫ້ໄວເດີ ແຍ່ເກນເດີ. ກາແຟໃບ 20 ກູຕັດນີ້ 20 ພັນເດີ ຈອຍເອລ. ອາ ງ່າຍນີ້ຈື່ ເອົາມາກັນເຫິງ 20 ພັນ ກູຕັດນີ້. ເອົາມາ ເອົາ 20 20 ດາ. ເອົາ 20 20 ກາແຟກູແດງແລກປະເບີ. ເອົາ ຢູ່ກັນແວະໃຫ້. ເອົາ ໃຄເລີຍ ມັນກໍໄປໃຄ ກໍໄປກັບມຶງແດງປ່ຽນ ຕຶກເປັບຊີກໍລືມຊື້ເລີຍ ເປັບຊີ. ເອົາກັນແວະ ພໍໄດ້ຊື້ ເອີ ອຸບາ ດອກຈະແດງເອີຍ. ຕິດໜີ້ 20 ພັນເດີ ຈື່ເດີ. ດຽວມື້ອື່ນຊິຈ່າຍເຕັມເລີຍ 20 ພັນ ຫຼືວ່າຊິເອົາມື້ແລ້ວພຸ້ນກໍໄດ້. ໄປ ບໍ່ໄດ້ຖ່າຍກໍອຸບັກແກ ປະມານນັ້ນແຫຼະ. ຂອບອົກຂອບໃຈຫຼາຍໆ ມື້ອື່ນເຈີກັນ. ໂຈ້ ເຮີ້ຍ ກ້ວຍລົດໂຈ້. ເອົາຫງາຍຫຍັງນະ? ເອີ ດ້ວຍ ເອີ ກໍມຶງ ເອີ ດ້ວຍ ດ້ວຍ. ເອົາ ຊາ ກູດອງໄປຂັບລົດ ໄມ່ໄວຮ້ອຍ ຊາ. ຂອບຄຸນ. ເອີ ຊາ ໄມ່ໄວຮ້ອຍເດີ. ໄມ່ຂັບລົດ ກະເທີນໄມ່ໄວແລ້ວ ໄມ່ຂັບລົດເລີຍ. ແວ່ກູດອງຄັນໄມ່ຂັບລົດ. ບາຍບາຍເດີ. ເບິ່ງ ນຳເລີຍ. ຂະເຈົ້າເມືອກ່ອນ ຂະເຈົ້າເມືອກ່ອນພີ່ນ້ອງ. ໄປໄດ້ບ່າວຕູນຕອນແລກ ຕອນແລກຂະເຈົ້າວ່າບໍ່ເອົາ ມື້ອື່ນ ມື້ອື່ນມື້ຮືຈຶ່ງເອົາວ່າຊັ້ນ. ແຕ່ວ່າບາງຄົນກໍວ່າຢາກຊື້ເຫຼັກ ບາງຄົນກໍວ່າຢາກຊື້ນົມໃຫ້ລູກ ໃຫ້ເລີຍຊະ. ແຕ່ວ່າບໍ່ໄດ້ແຕກເງິນມາ ບໍ່ໄດ້ແຕກເງິນມາ ກໍຕິດໜີ້ຄົນລະ 20,000 20,000 ເພາະວ່າຈ້າງມື້ລະ 120,000 ພີ່ນ້ອງເອີຍ. ຄັນຖາມວ່າ ຄືບ່າວຕູນເວົ້າມື້ເຊົ້ານີ້ແຫຼະ 20,000 ນີ້ແພງບໍ່? ມັນແພງສຳລັບເຮົາຜູ້ຈ້າງ ແຕ່ມັນບໍ່ແພງສຳລັບຜູ້ທີ່ຮັບຈ້າງ. ເພາະວ່າຫຍັງ? ເພາະວ່າບ່ອນອື່ນແພງກວ່ານີ້. ບ່ອນອື່ນນີ້ 150,000 ເດ້ ຕໍ່ມື້ 150,000 ແຕ່ວ່າອັນນີ້ເພິ່ນຕັ້ງມາຊ່ອຍ ຄືຈັ່ງເອື້ອຍໃພ້ບ່າວຕູນມື້ກີ້ນີ້ ເພິ່ນບໍ່ເອົາ ເພິ່ນບໍ່ເອົາ ເພິ່ນວ່າບໍ່ເອົາ ບໍ່ເປັນຫຍັງ ເພິ່ນວ່າຕັ້ງມາຊ່ອຍ ເພິ່ນວ່າ ແຕ່ວ່າບໍ່ຄັກພີ່ນ້ອງເອີຍ. ຄົນອື່ນພັດໄດ້ ເພິ່ນພັດບໍ່ໄດ້. ໄປພີ່ນ້ອງ ບ່າວຕູນກໍຊິໄດ້ອອກເດີນທາງເມືອພີ່ນ້ອງ. ເກັບມີດອັນນີ້ກ່ອນ. ຊິໄດ້ເມືອຄືກັນພີ່ນ້ອງເອີຍ. ພໍດີມັນມືດມັນຄ່ຳແລ້ວ ໄລຍະທາງກະບໍ່ທຳມະດາເດ້ພີ່ນ້ອງ ໄກເດ້ ແຕ່ພຸ້ນມາພີ້ ຈົນຊິຮອດບ້ານບ່າວໂກພີ່ນ້ອງເອີຍ. ດິນບ່າວໂກໜ້າຈະແມ່ນທາງນີ້ແຫຼະ ດິນບ່າວໂກ ສວນບ່າວໂກ. ຄິດວ່າຖ້າມາຊ່ຳມື້ນີ້ ມາຊ່ຳມື້ນີ້ນີ້ 10 ຄົນນີ້ ອີກ 2 ມື້ແລ້ວພີ່ນ້ອງ. ເພາະວ່າເສຍນີ້ ເສຍເຂດນີ້ນີ້ງ່າຍຢູ່ ແຕ່ວ່າຢູ່ເທິງຫັ້ນມັນຊິຍາກ ເພາະວ່າຫຍ້າມັນໜາ. ຢູ່ນີ້ຫຍ້າບໍ່ໄດ້ໜາເດ້ພີ່ນ້ອງ ຫຍ້າບໍ່ໄດ້ໜາຢູ່ນີ້. ພຸ້ນ ຢູ່ເທິງຫັ້ນພຸ້ນ ມັນໜາ. ດຽວເຮົາຖ້າເບິ່ງມື້ອື່ນ ເຂົາເຈົ້າມາມື້ອື່ນ ແລ້ວກໍເບິ່ງວ່າມື້ອື່ນນີ້ມີຄົນມາເພີ່ມບໍ່ ພີ່ນ້ອງເອີຍ. ຖ້າມີຄົນມາເພີ່ມກໍດີ ຢາກໃຫ້ແລ້ວມື້ອື່ນເລີຍ. ຖ້າແລ້ວມື້ອື່ນເລີຍກໍຊິໄດ້ໃສ່ປຸ໋ຍໄວໆ ຫຼືກະບໍ່ໄດ້ມາທາງນີ້ ແລ້ວກໍຊິໄປທາງອື່ນ ພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ ບ່າວຕູນກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນພີ່ນ້ອງເນາະ. ກ່ອນອື່ນໝົດກໍຂອບອົກຂອບໃຈເດີ ຜູ້ໃຫຍ່ໃຈບຸນ ແລະ FC ທຸກທ່ານທີ່ຕາມຮັບຊົມຄລິບຂອງບ່າວຕູນ ຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີສຸຂະພາບແຂງແຮງ ລ່ຳໆລວຍໆ ເບິດສູ່ຄູ່ສູ່ຄົນ. ໄປພີ່ນ້ອງ ເຈີກັນໃນຄລິບຕໍ່ໄປ. ບ່າວຕູນກໍຊິເມືອເຮືອນເມືອຊານ ເມືອອັບເດດເບິ່ງທີມງານເຮັດແລ້ວບໍ່ມື້ນີ້ ແລ້ວກໍໃສ່ແລ້ວບໍ່ ຊ່າງແກ້ວທີ່ບ່າວຕູນໄປຊື້ມື້ເວັນນີ້. ໄປ ເຈີກັນຄລິບຕໍ່ໄປ. ສະບາຍດີເດີພີ່ນ້ອງ. ບາຍ.